ການເປັນ VIP Member ຫຼືວ່າຊື້ຕົວແທນ VIP ເຮັດແບບໃດ? ຄລິບນີ້ມີຄຳຕອບ. ຫຼັງຈາກທີ່ເຮົາເຂົ້າມາໃນລະບົບແລ້ວເນາະ ໃຫ້ເຮົາມາ KYC ໃນລະບົບໃຫ້ມັນສຳເລັດກ່ອນ. ຫຼັງຈາກທີ່ເຮົາເຮັດ ຫຼືວ່າ KYC ຮຽບຮ້ອຍແລ້ວ ເຮົາກະຕ້ອງໄດ້ເຕີມຫຼຽນເຂົ້າມາປະມານເກົ້າຫຼຽນເດີ້ ເພາະວ່າເຮົາຕ້ອງໄດ້ເສຍເນາະ. ຖ້າວ່າເຮົາຢາກຊື້ສິດການເປັນ VIP Member ເຮົາຕ້ອງໄດ້ເສຍເກົ້າຫຼຽນ ເຮົາຈຶ່ງສາມາດເປັນ VIP ໄດ້. ໃຫ້ເຮົາເຂົ້າມາໃນລະບົບແລ້ວກໍມາບ່ອນຂີດສາມຂີດ ມາບ່ອນພັນທະມິດ ມັນຈະຂຽນວ່າສະໝັກເລີຍ 9 USDT ເນາະ ເຮົາກໍກົດເຂົ້າໄປເລີຍ ແລ້ວເຮົາມາອ່ານໂຕນີ້ເນາະ ອ່ານໂຕນີ້ ແລ້ວກໍມາກົດໝາຍຕິກສອງຊ່ອງນີ້ ປຶບ ປຶບ ແລ້ວກໍຊ່ອງສຸດທ້າຍ ຊ່ອງທາງລຸ່ມແມ່ນໃຫ້ເຮົາໃສ່ລະຫັດທຸລະກຳເດີ້ ໃສ່ລະຫັດທຸລະກຳເນາະ ແລ້ວກໍກົດຢືນຢັນເລີຍ ປຶບ ໂອເຄ ເຫັນບໍ່ ມັນຂຽນວ່າເງິນຂອງທ່ານບໍ່ພຽງພໍ. ສຳລັບຄລິບນີ້ແມ່ນຂ້ອຍມາເຮັດເປັນຕົວຢ່າງຊື່ໆເນາະ ການເປັນ VIP Member ວ່າເຮັດແບບໃດ ແລ້ວເຮົາຕ້ອງໄດ້ເສຍຫຍັງແດ່. ງ່າຍໆເນາະ ມີແຕ່ວ່າເບິ່ງຄລິບນີ້ໃຫ້ຈົບ. ສຳລັບໃຜທີ່ຢາກເປັນ VIP Member ກໍເຮັດຕາມນີ້ເລີຍ.